ຄົນລາວ ໃຫ້ມີຢາກມີກິນ ມີງານມີການເຮັດ. ພະຍາຍາມໃສ່ຮ້າຍໃຫ້ຄົນມອງເຈົ້າບໍ່ດີ. ກູດູຖູກສະເພາະຄົນ ດູຖູກສະເພາະກຸ່ມ. ຖ້າຊິເວົ້າຄົນມັນກໍບໍ່ແມ່ນຜູ້ດຽວເນາະ ຖ້າວ່າສອງຄົນສາມຄົນກໍບໍ່ແມ່ນອີກ ມັນເປັນຮ້ອຍເປັນພັນເປັນໝື່ນເປັນແສນວ່າຊັ້ນຊະ ຄົນທີ່ເຂົາຊັງກູນະ. ຄົນໃນໂລກໃບນີ້ມັນມີຈັກລ້ານບາດນີ້? ປະເທດໄທມັນມີຈັກລ້ານຄົນ? 70 ລ້ານຄົນບໍປະເທດໄທ? ກູຊິໄປດູຖູກເຂົາທັງປະເທດ ຊິໄປຖືກຕີນເຂົາບໍ່ ກະຖືບກູຊະຕິລະ. ກູກໍຊິເປັນຜູ້ໃດລະ ກູກໍເປັນແຄ່ມະນຸດຄົນໜຶ່ງ. ຢູ່ລາວກໍບໍ່ດີ ຢູ່ໄທກໍບໍ່ດີ. ຢູ່ລາວກູກໍບໍ່ໄດ້ທຳຄວາມເດືອດຮ້ອນໃຫ້ໃຜ ມີແຕ່ສູມາລາວີຄອບຄົວກູ ມີແຕ່ສູມາຄອຍແຊະຄອຍເວົ້າໃສ່ກູ. ກູກິນກະປອມສູກໍເວົ້າ ກູກິນຕັກແຕນສູກໍເວົ້າ ກູໄປກິນເຂົ້າເຮືອນແມ່ກູສູກໍເວົ້າ ກູມານັ່ງຫຼິ້ນແບບນີ້ສູກໍເວົ້າ. ນີ້ສູກໍຕາມຫາຢູ່ວ່າໝ່ອງສະຖານທີ່ກູນັ່ງຫຼິ້ນມັນຢູ່ໃສນີ້ ກູບໍ່ບອກສູ ສູກໍຕາມຫາຍາກ ສູກໍບໍ່ຮູ້ຄືກັນ ຮູ້ແຕ່ວ່າຢູ່ເຊໂນ ແຕ່ບໍ່ຮູ້ວ່າຢູ່ຈຸດໃດ. ຮູ້ໄໝລະ? ຢາກຮູ້ ກູຈະໄດ້ມານັ່ງປູເສື່ອກິນທີ່ມຶງນັ່ງ ຕາມຮອຍຕີນ. ເຈົ້າເປັນບ້າເຫລອ? ນັ້ນແຫຼະຜີບ້າ. ກັບຢ່າເອົາຊະ ເອົາປມດ້ອຍຕົວເອງມາດ່າຄົນອື່ນເຂົາແບບນັ້ນແບບນີ້ນະ ດ່າເດັກນ້ອຍໃຫ້ເຊົາເຖາະ ເລີກຄິດຊະ. ພໍ່ແມ່ບໍ່ໄດ້ສອນບໍ? ຄູບາອາຈານບໍ່ໄດ້ສອນບໍວ່າຢ່າໄປດ່າເດັກເດີ ເດັກນ້ອຍເຂົາບໍ່ຮູ້ເລື່ອງ.